ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີເບິດສູ່ຜູ້ສູ່ຄົນເດີ. ສະບາຍດີ ສະຫວັດດີຕອນເຊົ້າຂອງວັນທີ 28 ພໍ່ແມ່ພີ່ນ້ອງ. ວັນນີ້ກະໃກ້ຊິສິ້ນເດືອນແລ້ວເດ້ ພໍ່ແມ່ພີ່ນ້ອງເອີຍ, ໃກ້ຊິສິ້ນເດືອນ ເດືອນຫຍັງເກາະ ກໍລະກະດາ ຊິເຂົ້າສິງຫາແລ້ວບາດນີ້ເນາະ, ແປັບດຽວເບິດເດືອນແລ້ວໃຫ້ພີ່ນ້ອງ, ອີກຈັກໜ້ອຍກໍເຂົ້າພັນສາແລ້ວໃຫ້ພີ່ນ້ອງເອີຍ. ມື້ນີ້ບ່າວນົງມາຢູ່ນາໃຫ້ພີ່ນ້ອງ ມາເບິ່ງເຂົ້າ, ມື້ວານນີ້ກໍອອກມາ ແລ້ວກະວານນີ້ບໍ່ໄດ້ໄປໃສເລີຍພໍ່ແມ່ພີ່ນ້ອງ, ບໍ່ໄດ້ໄປໃສເບິດມື້ ຕິດພາລະກິດ ພາລະກິດສ້ອມໄດ ສ້ອມປ້ຳນ້ຳໃຫ້ພີ່ນ້ອງ, ປ້ຳນ້ຳບ່າວນົງເສຍ, ປ້ຳນ້ຳເສຍກໍຄືມັນຢູ່ທາງລຸ່ມຫັ້ນນະ, ຫົວຈະຫຼວດຢູ່ທາງລຸ່ມ ທາງລຸ່ມບາດານນະ ມັນເກົ່າ ແລ້ວບາດນີ້ເຂົາເອີ້ນວ່າອີ່ຫຍັງແຫຼະ ອັນນັ້ນມັນກະ ມັນບໍ່ເກັບນ້ຳຫັ້ນນະ ພໍ່ແມ່ພີ່ນ້ອງ ຕໍ່ແບບວ່າເຮົາຮ່າຍນ້ຳລົງແລ້ວມັນບໍ່ຢູ່ ຮ່າຍນ້ຳລົງແລ້ວມັນບໍ່ເກັບນ້ຳໄວ້ ມັນກະໄຫຼອອກເລີຍ ຈັກເອີ້ນ ວາວ ພີ່ນ້ອງ ວາວ ວາວເນາະ ມັນອັນນັ້ນ ມັນກະເລີຍ ບ່າວນົງກະເລີຍສ້ອມຊະ ຢາກສ້ອມຕັ້ງແຕ່ດົນແລ້ວ ຖ້າໂອກາດບໍ່ໄດ້ໄປໃສກະເລີຍສ້ອມມື້ວານນີ້ເນາະ, ກະສ້ອມກະບໍ່ໄດ້ໃຊ້ງົບຫຼາຍດອກພີ່ນ້ອງ 200-300 ປະມານນີ້ເນາະ ຊື້ອຸປະກອນ. ເປັນຫຍັງຄືບໍ່ຢາກອັນນັ້ນ? ບາງຄົນກໍວ່າຊື້ໄດໃໝ່ໂລດ, ກໍເພາະວ່າໄດເກົ່າມັນກໍໃຊ້ໄດ້ຢູ່ພີ່ນ້ອງ, ໄດເກົ່າມັນໃຊ້ໄດ້ຢູ່ ພຽງແຕ່ວ່າເຮົາບໍ່ໄດ້ສ້ອມໃຫ້ມັນຄັກໆ. ຂະໜາດວ່າບ່າວນົງ ຊື້ໄດໃໝ່ມາໃສ່ຕອນນະ ມັນກໍຍັງໄໝ້ເນາະ, ໄດຈີນພີ່ນ້ອງ ໄດຂອງຈີນ ບໍ່ຄືຂອງໄທ ມັນໄໝ້. ແລ້ວບາດນີ້ກໍເລີຍສ້ອມຂອງໄທມາໃສ່ຄືນບາດນີ້ ມາໃສ່ຄືນກໍດີ ໄດມັນບໍ່ໄດ້ເປັນຫຍັງ ແຄ່ແຕ່ອຸປະກອນຕົວໃຕ້ນ້ຳທີ່ມັນຊຳລຸດຊຸດໂຊມ ມັນອາຍຸຫຼາຍເດືອນຫຼາຍປີ ເພາະວ່າຫຼາຍເດືອນແຫຼະ ເກືອບ 5 ປີພຸ້ນແຫຼະພີ່ນ້ອງ. ຕັ້ງແຕ່ພໍ່ເພິ່ນເຈາະບາດານ ເພິ່ນກໍບໍ່ເຄີຍປ່ຽນ ເຮົາກໍເລີຍປ່ຽນ. ຮູ້ສຶກວ່າບັດນີ້ກໍຊິ ບໍ່ເມື່ອຍນຳໄດແລ້ວ. ປົກກະຕິບ່າວນົງສ້ອມປ້ຳນ້ຳນີ້ເກືອບອາທິດລະເທື່ອ ອາທິດລະເທື່ອ ຕື່ນມາແລ້ວບໍ່ໄດ້ແລ້ວ ສ້ອມ ສ້ອມກໍໃຊ້ໄດ້. ບັດນີ້ແກ້ບັນຫາຕົວຫຼັກໆເລີຍພີ່ນ້ອງ. ເອົ້າ ມື້ນີ້ກໍເລີຍມາຢູ່ນາພີ່ນ້ອງເອີຍ. ໂອ້ຍ ຢູ່ນາເດີມື້ນີ້ເດີພຸ້ນ. ນາບ່າວນົງເປັນຈັ່ງໃດພີ່ນ້ອງ? ປາດໂທ້ ຂຽວບໍ່? ຂຽວບໍ່ພີ່ນ້ອງ? ຂຽວແດ່ເຫຼືອງນຳພີ່ນ້ອງ. ໃບໂຕມັນຍາວນະມັນຊິເຫຼືອງ, ບ່ອນທີ່ບໍ່ມີປຸຍມັນກະເຫຼືອງເດີພີ່ນ້ອງເດີ. ເອົ້າ ຈັ່ງໃດກໍຝາກເປັນກຳລັງໃຈແດ່ພີ່ນ້ອງເອີຍ. ມື້ນີ້ບ່າວນົງອາດຈະໄດ້ໄປສະຫວັນນະເຂດເດີພີ່ນ້ອງ. ແຕ່ວ່າຟ້າຝົນ ເບິ່ງແດ່ພີ່ນ້ອງ ຟ້າຝົນນີ້ບໍ່ເປັນໃຈມື້ນີ້ພີ່ນ້ອງ ບໍ່ເປັນໃຈແຮງ ມືດເບິດເລີຍພີ່ນ້ອງ ຄືຝົນຊິຕົກ. ພະຍາກອນນີ້ກໍວ່າ90% ເມື່ອຄືນນີ້ກໍຕົກເບິດຄືນ ຕົກ ເວັ້ນຊ່ວງເນາະ ເພາະວ່າຊ່ວງນີ້ມັນກໍໜ້າຝົນນັ້ນແຫຼະພີ່ນ້ອງ ໜ້າເຮັດນາ ມັນກໍເລີຍຕົກນະ. ມື້ນີ້ບໍ່ຮູ້ວ່າຊິໄດ້ໄປ ຄືພາລະກິດຢາກໄປຢູ່ ຢາກໄປ ສະຫວັນນະເຂດ ໂຕຈັງຫວັດສະຫວັນນະເຂດ ເພາະວ່າ ໜຶ່ງ ບ່າວນົງມີພາລະກິດໃຫ້ຕາມຫາບ່ອນຊື້ອຸປະກອນອອກກຳລັງກາຍ ເອັກເຊີໄຊ ແບບວ່ານັ່ງແລ້ວກະຖີບຫັ້ນນະພີ່ນ້ອງ ນັ່ງແລ້ວກະຖີບ ຄືຈັກກະຍານນັ້ນແຫຼະ ກະເພື່ອລຸງອາດນັ້ນແຫຼະພີ່ນ້ອງ ແມ່ເພິ່ນຢາກໃຫ້ຊື້ໃຫ້ລຸງອາດເນາະ. ບ່າວນົງກະຈະໄປຕາມຫາວ່າມັນມີໝ່ອງຂາຍບໍ່ໃນໂຕສະຫວັນນະເຂດ ໂຕຈັງຫວັດສະຫວັນນະເຂດ ທີ່ຈິງກະຈັງຫວັດໃຫຍ່ຢູ່ ແຕ່ເຄື່ອງອຸປະກອນນີ້ກະບໍ່ຮູ້ວ່າມີບໍ່. ຕອນເຮົາຢູ່ສະຫວັນນະເຂດນະ ເຮົາເປັນພະເນາະ ເຮົາບໍ່ໄດ້ໄປເລາະນັ້ນເລາະນີ້ນະ ບໍ່ໄດ້ໄປເລາະປານໃດ ເພາະເຮົາເປັນໂຍມ ເຮົາກະສິກໄປ ແລ້ວກະເຮົາກະໄປຈາກຫັ້ນເລີຍ ພີ່ນ້ອງ ເຮົາກະບໍ່ໄດ້ຢູ່. ກະເລີຍຄິດວ່າມັນບໍ່ຄ່ອຍມີແບບວ່າເຂົາໂພດຂາຍ ຄັນມີສ່ວນຫຼາຍກະມີແຕ່ພວກວຽງຈັນ ພີ່ນ້ອງ. ຄັນວຽງຈັນພັດສະດຸທີ່ມັນໜັກ ເຂົາກະຊິເອົາແພງນະ ພັດສະດຸທີ່ນ້ຳໜັກຫຼາຍ ເຂົາຊິເອົາແພງຫັ້ນນະ. ເຮົາກະລອງເບິ່ງແຖວສະຫວັນກ່ອນ ຖ້າຫາໃນສະຫວັນຍັງບໍ່ເຫັນ ຈຳເປັນຕ້ອງສັ່ງມາຈາກວຽງຈັນ. ຖ້າຢູ່ວຽງຈັນບໍ່ມີ ວຽງຈັນນີ້ມີແນ່ນອນ ພີ່ນ້ອງ ວຽງຈັນມີແນ່ນອນ. ເອົ້າ ມື້ນີ້ກໍເລີຍວ່າ ບາງເທື່ອອາດຈະໄດ້ໄປສະຫວັນນະເຂດ ບາງເທື່ອອາດຈະບໍ່ໄດ້ໄປ ເບິ່ງພະຍາກອນກ່ອນ. ໃນໃຈກໍຢາກໄປນັ້ນແຫຼະ ຢາກໃຫ້ເຮັດພາລະກິດໃຫ້ມັນແລ້ວເນາະ ເພື່ອລຸງອາດຈະໄດ້ອອກກຳລັງກາຍນຳ ຍືດແຂ້ງຍືດຂານະ. ຍາມເພິ່ນຍ່າງກໍມີຄົນແນະນຳວ່າ ຍ່າງຄືຍ່າງຈົງກົມນີ້ ຍົກເນາະ ຍ່າງເນາະ ເນາະ ຄ່ອຍໆຝຶກໄປເດ້ ຝຶກຍົກຂາໃຫ້ມັນມີກ້າມເນື້ອໃຫ້ແຂງແຮງ ເຮັດໃຫ້ກ້າມເນື້ອແຂງແຮງນະ ໄປພີ່ນ້ອງ ມີຄົນແນະນຳມາຢູ່. ບ່າວນົງກໍຊິລອງໄປແນະນຳເພິ່ນອີກເທື່ອໜຶ່ງ. ໄປເບິ່ງເຂົ້າບ່າວນົງ ໄປພີ່ນ້ອງ. ວ້າ ໂຕນີ້ເຂົ້າບ່າວນົງ ຄັນມີນ້ຳແບບນີ້ຫັ້ນໄຄຢູ່ນີ້ ໄປພີ່ນ້ອງນີ້ ມີນ້ຳແບບນີ້. ແຕ່ວ່າມີແຕ່ຊ່ວງນີ້ເດ້ ຊ່ວງພຸ້ນບໍ່ມີ ເພາະວ່ານ້ຳມັນ ນາມັນອັນນັ້ນ ມັນລຸ່ມ ມັນຕ່ຳ ສູງຕ່ຳ ຄືໂຕນີ້ນີ້ ໄປພີ່ນ້ອງ ບ່ອນນີ້ນີ້ ບ່ອນນີ້ບໍ່ມີ ຝັ່ງພຸ້ນກໍຊິມີແດ່ ມາຈົງມາແຈງ ຢ່ອມໆແຢ້ມໆ ໄປພີ່ນ້ອງ. ໂອ້ໂຫ ເບິ່ງໜ້າອັນອ້າຍບ່າວນົງ ງາມຄືກັນເດ້ ງາມຄືກັນ ແຕ່ເພິ່ນກະຫວ່ານຫ່າງໜ້ອຍໜຶ່ງ. ບ່າວນົງຫວ່ານຖີ່ ຂອງເພິ່ນບໍ່ຫວ່ານຫ່າງ. ຫຍ້າເພິ່ນກະບໍ່ຄ່ອຍຫຼາຍ ເພາະວ່າເພິ່ນໄຖ. ປີໜ້າ ພໍ່ແມ່ພີ່ນ້ອງ ບ່າວນົງຊິເອົາຄັກໆ ປີໜ້າກ່ອນ. ປີນີ້ຍັງບໍ່ຄັກ. ປີໜ້າໄຖເອງ ເຮັດເອງເລີຍ ພໍ່ແມ່ພີ່ນ້ອງ. ຄ່ອຍໆໄຖຫຸດ ໄຖຫຸດປະໄວ້ປະມານອາທິດໜຶ່ງພຸ້ນແຫຼະ. ໃຫ້ຫຍ້າມັນຕາຍກ່ອນ ສີດຢາຄຸມຫຍ້າ ແບບຄຸມຫຍ້າ ຄຸມຮາກ ດັບແນວເລີຍນະ ແລ້ວຄ່ອຍຫວ່ານເຂົ້າ. ແຕ່ວ່າອັນນີ້ມັນຈຳເປັນເນາະ ຟ້າວແດ່ ໝູ່ກໍຟ້າວ ເຈົ້າຂອງລົດ. ໂອ້ ນ້ຳງາມເລີຍ ນ້ຳຫຼາຍເລີຍ ພີ່ນ້ອງ ເບິ່ງນ້ຳ ໂອ້ຍ ເຫັນນ້ຳຢູ່ນານີ້ກໍຖືວ່າມີຄວາມສຸກເນາະ. ນ້ຳຢູ່ໃນນາເຕັມແບບນີ້ ຄືວ່າມີຄວາມສຸກ. ທີ່ຈິງແບບນີ້ເໝາະໃນການມາຫຼົກຫຍ້າເດ້ ພີ່ນ້ອງ. ມັນມີນ້ຳນີ້ມາຫຼົກຫຍ້ານີ້ດີຄືຫຍັງ ເພາະວ່າມັນຫຼົກງ່າຍເດ້. ໂອ້ ທາງນີ້ແຮ່ງຂຽວ ພີ່ນ້ອງເອີຍ. ໂອ້ຍ ຢູ່ໃຕ້ຕົ້ນໄມ້ນີ້ແຮ່ງຂຽວ. ຄືເປັນຈັ່ງຊີ້ເນາະ ຕົ້ນໝາກມ່ວງ ໝາກມ່ວງປ່າ ຄືຂຽວຄັກແທ້. ໂອ້ ພີ້ ໂອ້ ນ້ຳກໍຫຼາຍຢູ່ ໄຫຼຢູ່ເບິດແຫຼະ ບ່ອນລະບາຍເຮົາ. ຍັງບໍ່ທັນຮອດຂັ້ນລະບາຍ. ດີ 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 ໝ່ອງນີ້ມັນບ່ອນລະບາຍ ພີ່ນ້ອງ ຖ້າບໍ່ໃສ່ນີ້ມັນຊິຂາດ. ມັນຊິຂາດເດ້ ຄັນນາຊິຂາດ ກໍເລີຍເອົາຜ້າຢາງມາເຮັດບ່ອນລະບາຍນ້ຳ ເພາະວ່າມັນເຄີຍຂາດ ບ່າວນົງກໍເລີຍລະແວງນີ້ ຂາດແຕ່ລະເທື່ອນີ້ກວ້າງ ດິນຊາຍຢູ່ເດ້ ພີ່ນ້ອງ ດິນຊາຍ ມັນກໍເລີຍອັນນີ້. ເບິ່ງບ່ອນນີ້ມັນຄືຂຽວງາມແທ້ ພີ່ນ້ອງ ເຂົ້າມັນມັກຂົມບໍ່ເນາະ. ແຕ່ບໍ່ຮູ້ໝາກມັນຊິດົກບໍ່ ຕົ້ນໄມ້ງຳແບບນີ້ ຕົ້ນໄມ້ງຳ ແຕ່ວ່າໃບມັນຂຽວ ມັນບໍ່ຖືກແດດເດ້. ໄປພີ່ນ້ອງ ທາງນີ້ກໍນາອ້າຍຄືກັນ ອ້າຍຄົນທີສີ່ ເພິ່ນບໍ່ເຮັດປີນີ້ ເພິ່ນບໍ່ເຮັດກະບໍ່ເປັນຫຍັງ. ນີ້ໂຕນີ້ ນີ້ກໍນ້ຳຫຼາຍຄືກັນເດ້ພີ່ນ້ອງ. ໂອ້ ນີ້ເຫັນບໍ່ ປີກາຍນີ້ມັນຂາດ ຊ່ວງນັ້ນມາປານກໍເບົາບາງ ເຫັນບໍ່ ຄັນບໍ່ໃສ່ເພີ່ມອີກນີ້ກໍເກືອບຂາດ. ເພາະວ່າມັນອັນນັ້ນ ພໍ່ແມ່ພີ່ນ້ອງ ພໍນ້ຳມັນມີແລ້ວມັນແບບ ມັນຢາກຂາດນະ ມັນນຸ່ມໆ ນ້ຳມັນເຂົ້າ. ຝົນຕົກຄືນນີ້ເບິດຄືນ ນ້ຳຫົ່ງເຕັມເລີຍ. ແຕ່ວ່ານ້ຳມີແຕ່ຊ່ວງລຸ່ມນີ້ແຫຼະ ພໍ່ແມ່ພີ່ນ້ອງ ເພາະວ່ານ້ຳມັນເປັນຄືຂັ້ນບັນໄດນີ້ແຫຼະ ມັນຊິສູງ. ໂອ້ ນີ້ເຫັນບໍ່ ອອກແລ້ວໜ້ອຍໜຶ່ງ ອອກແລ້ວນ້ຳ. ໃນໃຈກໍບໍ່ຢາກໃຫ້ມັນຟ້າວອອກດອກ ຢາກໃຫ້ມັນອັນນີ້ ສູງກວ່ານີ້ກໍໄດ້ຢູ່ ພໍ່ແມ່ພີ່ນ້ອງ. ສູງກວ່ານີ້ກໍໄດ້ຢູ່ເດ້ນ້ຳ. ຖ້າເບິ່ງ ຝົນນີ້ຊິຕົກເກືອບຫຼາຍມື້ຢູ່ ພໍ່ແມ່ພີ່ນ້ອງ. ກໍເລີຍບໍ່ຢາກເກັບນ້ຳໄວ້ແດ່ ຖ້າເກັບນ້ຳໄວ້ ດຽວຄັນຂາດ. ເຫຼືອງກໍມີໃດ໋ ພໍ່ແມ່ພີ່ນ້ອງ ບໍ່ແມ່ນວ່າບໍ່ມີນີ້ ເຫຼືອງກາງໆນີ້ ເບິ່ງຄືວ່າຂຽວເບິດ ໂຕເຫຼືອງກໍມີ ແຕກກໍແລ້ວກໍມີ ພໍ່ແມ່ພີ່ນ້ອງ. ແຕກກໍເບິດແລ້ວ ໂຕເຫຼືອງແຮງໂຕພຸ້ນ ພໍ່ແມ່ພີ່ນ້ອງ ແນມຈົນເຫັນເລີຍໂຕພຸ້ນ. ຂາດປຸ໋ຍບໍ່ຈັກ. ໂອ້ຍ ບ່ອນນີ້ມັນຂາດເດ້ ພໍ່ແມ່ພີ່ນ້ອງ ຂາດເລີຍນີ້ ຈົນໃຫ້ຫຼານມາປ້ານໃຫ້. ຂາດແຮງ ບ່ອນນ້ອງວ່າຊິເຮັດບ່ອນລະບາຍນັ້ນແຫຼະ ເຮັດໄປເຮັດມາພັດ ອ້າວ ນ້ຳມາແຮງຂາດເລີຍ ເສຍຂອງເບິດ. ພີ້ແລ້ວ ຈົນຖ້ວມໝົດເລີຍເຂົ້າ ບ່ອນເຫຼືອງ ແຖບກາງມັນຊິເຫຼືອງ ພໍ່ແມ່ພີ່ນ້ອງ. ບ່ອນນີ້ມັນກໍຊິໄຄແດ່ ແຖບກາງຊິເຫຼືອງ ຝັ່ງພຸ້ນກໍຂຽວ ບ່ອນໂນ້ນໆນະ ວ່າໄງ ບ່ອນໂນ້ນແລ້ວມັນຊິເຫຼືອງໂລດ ຂອບໆນີ້ຊິຂຽວ ເພາະມັນມີນ້ຳເດ້. ນີ້ຊ່ວງນີ້ຄືມີນ້ຳ ບ່ອນລະບາຍນ້ຳນີ້ກະ ແຮງຢ້ານມັນຂາດນີ້ ຕົວບ່ອນນີ້ ໃຫ້ແຕ່ປານໃຫ້ແລ້ວ. ຄັນຕົວນີ້ບໍ່ມີ ໄຮ່ສຸດທ້າຍນີ້ບໍ່ມີ ບໍ່ມີຊີວິດຊີວາເລີຍຕົວນີ້. ບໍ່ມີຊີວິດຊີວາເລີຍເດ້ຕົວນີ້ ພີ້ ເຫຼືອງເບິດ. ໃສ່ປຸ໋ຍກ່ອນໝູ່ເພິ່ນນີ້ ແຕ່ບໍ່ໄດ້ຮັບສານອາຫານຫຍັງ ເປັນດິນຊາຍເບິດ ກໍບໍ່ຮູ້ຄືກັນ. ຄືຊິເປັນດິນຊາຍແຮງນະພຸ້ນ ເຫຼືອງ ໃບນີ້ເຫຼືອງເບິດແລ້ວ. ໂອ້ໂຕ ເຫຼືອງແຮງອີ່ຫຼີ ພີ່ນ້ອງເອີຍ. ມີແຕ່ໄຮ່ນີ້ແຫຼະເຫຼືອງ. ໂອ້ໂຕ ມັນບໍ່ມີນ້ຳນີ້ ພີ່ນ້ອງ ບໍ່ມີນ້ຳເລີຍຕົວນີ້ ນ້ຳມັນຍັງບໍ່ທັນລົງຈາກເທິງເດ້ ມັນຍັງລົງບໍ່ຮອດ. ໂອ້ ສະແດງວ່າມັນອອກໄປທາງພຸ້ນ ຕ້ອງໄປຂັ້ນທາງພຸ້ນໄວ້ກ່ອນ ນ້ຳມັນລົງໄປພຸ້ນ. ພັດໄປປ່ອຍນ້ຳໃສ່ນາເຂົາເນາະ. ໂອ້ຍ ເຮົາກໍໄດ້ ນາເຂົາກໍມີນ້ຳແລ້ວບາດ. ເອົ້າ ໄປພີ່ນ້ອງເອີຍ ບັນຍາກາດ ພາເບິ່ງບັນຍາກາດຊື່ໆດອກມື້ນີ້ ພາເບິ່ງບັນຍາກາດ. ໂອ້ ນີ້ເດ້ ບ່ອນມັນອອກ ມັນກໍເລີຍບໍ່ມີນ້ຳ ພໍ່ແມ່ພີ່ນ້ອງ. ແຕ່ວ່າກໍຍັງຊິບໍ່ເກັບນ້ຳໄວ້ດອກ ພໍ່ແມ່ພີ່ນ້ອງ ຊ່ວງນີ້ບໍ່ເກັບນ້ຳໄວ້ດອກ. ຖ້າເກັບແລ້ວມັນຊິຂາດ ຄັນຊິຂາດ ສ່ຽງ ສ່ຽງຄັນຂາດ ປ່ອຍກ່ອນ. ນີ້ບ່ອນນີ້ຂຽວເລີຍນີ້ ຂຽວຊະອຸ່ມ ຫຍ້າກໍມີຄືກັນ. ເອົ້າ ພໍ່ແມ່ພີ່ນ້ອງ ຈົບພຽງເທົ່ານີ້ແຫຼະ ບ່າວນົງກໍໄດ້ ຂອບມົກຂອບໃຈທີ່ຮັບຊົມ. ຝົນມັນກໍຕົກບໍ່ຄ່ອຍແຮງປານໃດ ແຕ່ວ່າມັນກໍຕົກເລື້ອຍໆ ມັນກໍເລີຍ ຄັນທາງເທິງນີ້ຊິໄດ້ນ້ຳຫຼາຍກວ່າ ຄັນທາງລຸ່ມກໍເລີຍຍັງບໍ່ມີນ້ຳ. ເອົ້າ ພໍ່ແມ່ພີ່ນ້ອງ ຂອບມົກຂອບໃຈທີ່ຮັບຊົມເດີ ພໍ່ແມ່ພີ່ນ້ອງ ປ້າລຸງເບິດສູ່ຜູ້ສູ່ຄົນ ທີ່ໃຫ້ກຳລັງໃຈເຂົາ. ບ່າວນົງກໍຖືວ່າໄປຕາມລຳດັບນັ້ນແຫຼະ ພໍ່ແມ່ພີ່ນ້ອງ ໃສ່ປຸ໋ຍລະສອງເທື່ອ ຍັງຊິໃສ່ອີກຊ່ວງໜຶ່ງ ພໍ່ແມ່ພີ່ນ້ອງ. ປຸ໋ຍສີດກໍໃສ່ຊ່ວງສີດຢາຂ້າຫຍ້ານັ້ນແຫຼະ ປຸ໋ຍເມັດກໍໃສ່ມື້ວານມື້ຊືນນີ້ ພໍດີຝົນຕົກໃສ່ກໍພໍດີເລີຍ ກໍຊິໃສ່ອີກປຸ໋ຍສີດບາດນີ້ ເອົາແບບນ້ຳ ເອົາແບບນ້ຳ. ເອົ້າ ຂອບມົກຂອບໃຈ ຂອບພະຄຸນທີ່ຮັບຊົມເດີ ພໍ່ແມ່ພີ່ນ້ອງ ເບິດສູ່ຜູ້ສູ່ຄົນ.